ບໍ່ ສົມມຸດວ່າເປັນເຈົ້າ ໃຫ້ເຈົ້າເອົາໄດ້ບໍ່ປະຕູ? ກະບໍ່ຮູ້ຄືກັນ ເພາະວ່າແບບຄືລາວເວົ້າຫັ້ນນະ ມັນແບບໃສ່ແໜ້ນຫັ້ນນະ ເຮົາເລືອກບໍ່ໄດ້. ຖ້າວ່າແບບເລືອກໄດ້ກໍບໍ່ຢາກເອົາໄດ້ ກົວພໍ່ເຮົາອີກ. ອ້າວ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເປີດພາບມາຢູ່ທີ່ບ້ານໜອງຫົວພີ່ນ້ອງເນາະ ບໍ່ໄດ້ເຂົ້າມາກະຫຼາຍມື້ພໍສົມຄວນແລ້ວເນາະ. ປໍ ເຮືອນເພິ່ນແປນຄັກເດ້ນີ້ເນາະ ເພິ່ນກວາດພີ່ນ້ອງເອີຍເນາະ ສະອາດສະອ້ານ. ເຈົ້າຂອງເຮືອນເຮັດຫຍັງຢູ່ເດ້ເນາະ? ຊິແກງຫຍັງເດ້ເນາະ ພີ່ນ້ອງເອີຍ. ປາດໂທ້ ສະບາຍດີເດີ. ເຮັດຫຍັງອັນນີ້? ອ່ອມຂີ້ເຫຼັກ. ອ່ອມຂີ້ເຫຼັກບໍ່? ແມ່ນ. ໃຜໄປຫາ? ແມ່. ໃສ? ໂອ້ ແກງໃສ່ໜັງຄັກແລ້ວນີ້ເນາະ ໄຂ່ມົດແດງ. ເຄີຍແກງໃສ່ບໍ່ໄຂ່ມົດແດງ? ບໍ່. ບ້ານເຈົ້າເຄີຍແກງໃສ່ຫຍັງ? ໃສ່ໜັງ ແລ້ວກໍໃສ່ ມີຫອຍກໍໃສ່ຫອຍ. ໃສ່ຫອຍກໍຄັກຄືກັນເນາະ ຫອຍຈູບເນາະ. ນາງດ້ວງມັນເບິດແລ້ວບໍ່? ເບິດແລ້ວ. ບໍ່ມີແລ້ວແມ່ນຕິ? ແມ່ນ. ເພາະວ່າມັນເບິດຍາມມັນແລ້ວເນາະ. ໃບຂີ້ເຫຼັກຍັງຢູ່ ມັນຄືວ່າແລ້ວມັນເບິດແລ້ວເນາະ. ເປັນຈັ່ງໃດຄືໄດ້ມາດັງຢູ່ພີ້ ຢູ່ເທິງເຮືອນເປັນຈັ່ງໃດນະ? ບໍ່ໄດ້ເປັນຫຍັງ. ນີ້ມັນຕົ້ມຢູ່ນີ້ເນາະ. ຕົ້ມຢູ່ນີ້ສະບາຍ. ຄືບໍ່ຈູດຊະນີ້ ຕໍ່ນີ້ນະ ເອົາໄວ້ອັນນັ້ນບໍ່? ເອົາໄວ້ເຮັດຟືນບໍ່? ບໍ່. ໂອ້ ປວດຫົວແຮງເລີຍພີ່ນ້ອງເອີຍ ບໍ່ສະບາຍຂ້ອຍກໍໄດ້. ອໍ ໂທ້ ໜັກຫົວ ອາກາດປ່ຽນ. ເມື່ອວານນີ້ພັດໜາວເນາະ ຫົວເນາະ. ແມ່ນ. ມື້ນີ້ພັດ ຊ່ວງແດດ ບໍ່ຄ່ອຍອັນນັ້ນປານໃດ ມື້ນີ້ບໍ່ຄ່ອຍໜາວປານໃດມື້ນີ້. ແດດແລ້ວ. ແດດແລ້ວ. ເປັນໃດເຈົ້າ ຂາຍຢູ່ບໍ່ເຂົ້າໂພດ ຫຼືວ່າຈັ່ງໃດ? ບໍ່ ມັນຂຶ້ນແລ້ວດຽວນີ້ ສອບໜຶ່ງ 230,000 ບໍ່ໄຫວ ນ້ຳມັນກໍຂຶ້ນ. 230,000. ແມ່ນ ໄປຂາຍກໍສອບໜຶ່ງ ຖ້າວ່າຊື້ສອບໜຶ່ງກໍໄດ້ 200,000 ນ້ຳມັນອີກ ມັນບໍ່ພໍ. ນ້ຳມັນລິດໜຶ່ງເທົ່າໃດເນາະ? 29 ພັນ 29. 29 ຫຼື 30? 29. ນ້ຳມັນກາຊວນຕອນນັ້ນ 18 ພັນ ພຸ້ງຂຶ້ນຫຼາຍແຮງເລີຍ. ນ້ຳມັນເລີ່ມຂາດແຫຼະ ແຖວບ້ານບໍ່ຄ່ອຍມີແຫຼະ ປ້ຳຫຼາຍປ້ຳເລີ່ມປິດໄປແຫຼະ. ແມ່ນ. ຕາຍບາດນີ້ພີ່ນ້ອງເອີຍເນາະ. ດຽວຊິມີລົດເຕີມ ເອີຍ ລົດຂີ່ບາດນີ້ ມີລົດແຕ່ວ່າບໍ່ມີນ້ຳມັນໃຫ້ເຕີມເນາະ ນ້ອງຫົວ. ແມ່ນ. ງານເຂົ້າແລ້ວບາດນີ້ 10 ພັນບໍ່ຮອດໃສເລີຍ. ໂອ້ 10 ພັນຊິຮອດໃສ? ໂອ້ ຮ້ອນ ບໍ່ໄຫວແລ້ວດຽວນີ້ ຈົນບໍ່ຢາກຂີ່ຮອດລົດ. ໄປຄ້າຂາຍກໍ ນ້ຳມັນກໍແພງ ໄປຂາຍກໍບໍ່ໄດ້. ໄປຫານັ່ງຢູ່ພຸ້ນດີກວ່າເນາະ ມັນແດດ. ຊື້ມາ 230,000 ກຳໄລ 200,000 ພັດໃສ່ນ້ຳມັນອີກ ຊິໄດ້ຫຍັງ? ບໍ່ໄດ້ກິນຫຍັງເລີຍ. ຢ່າແຫຼະ. ຖ້າໃຫ້ມັນລົກ ຫາເຮັດທຸລະກິດໃໝ່ຕິ. ຈັກຊິເຮັດທຸລະກິດຫຍັງ? ຮະ? ຫາເຮັດ ຈັກຊິຄ້າຂາຍຫຍັງເນາະ. ແມ່ນ ກໍດອກ ມາລະມຸນຢາຍ. ໂອ້ ປະຕູນັ້ນຂຶ້ນເອົາມາອັນນັ້ນແຫຼະ. ເຈົ້າບໍ່ໄດ້ໄປໃສບໍ່? ບໍ່. ກໍຄືພີ່ນ້ອງເອີຍເນາະ ນ້ຳມັນໜັກຊ່ວງນີ້ເນາະ ແບບວ່າມັນຄືທີ່ຮູ້ແຫຼະເນາະ ເຈົ້າລົບກັນ ມັນລົດ ນ້ຳມັນລົດຂາດແຄນ ນ້ອງຫົວກໍເລີຍ ໂອ້ຍ ວ່າຈັກຊິເຮັດຫຍັງຕໍ່ວ່າຊັ້ນ. ບໍ່ມີຫຍັງ. ເປັນຈັ່ງໃດນ້ອງເຈົ້າ? ລາວບໍ່ໄດ້ໂທມາ. ບໍ່ໄດ້ຈົ່ມບໍ່? ບໍ່ໄດ້ໂທຫາເລີຍຕັ້ງແຕ່. ຄືຊິໄຄເຕີບແລ້ວວ່າເນາະ. ເອົ້າ ຄິດວ່າລາວຊິໄປເຮັດງານໝ່ອງເກົ່າລາວ. ບໍ່ຮູ້ຄືກັນ. ມື້ນີ້ວັນທີ 11 11 ເນາະ. ໃກ້ຊິຄົບ 2 ເດືອນແລ້ວເນາະ ລະໄປເນາະ. ແມ່ນ. ຄືວ່າດົນເນາະ 2 ເດືອນແລ້ວເນາະ. ຂ້ອຍຄິດວ່າ 3 ເດືອນແລ້ວແຫຼະ. ມັນບໍ່ຮ້ອນບໍ່ຫົວ? ບໍ່ຮ້ອນ. ບ່າວຕູນ ອັນ ເພິ່ນສັ່ງຍັງບໍ່ມາຢູ່ເນາະ ອັນນີ້ເນາະ. ຢ້ານເພິ່ນຍັງບໍ່ທັນໄດ້ສັ່ງ. ຫຶ? ວ່າຢ້ານເພິ່ນຍັງບໍ່ທັນໄດ້ສັ່ງ. ເສົາອະໄດ? ຄືເພິ່ນເວົ້າຢູ່ ມື້ນັ້ນເວົ້າວ່າຊິສັ່ງອັນເສົາມາໃຫ້ ແລະ ເຫຼັກບໍ່ຮູ້ວ່າຊິໃຊ້ຈັກໂຕ ເພິ່ນວ່າ ເຫຼັກອັນເທຄານ ອັນສັ່ງມາກໍໄດ້. ຕ້ອງໃຫ້ຊ່າງຄຳນວນໃຫ້ເນາະ. ໂດຍ. ເພິ່ນຊິຮູ້ ຊື້ມາສະສົມມ້ຽນນັ້ນແຫຼະ ໄວ້ແຖວນີ້ແຫຼະ ຍັງບໍ່ໄດ້ເຮັດກໍໄດ້. ແຕ່ຊ່າງຫາກຍັງບໍ່ຮູ້ວ່າເພິ່ນຊິເອົາເທົ່າໃດກັນແທ້ແຫຼະ. ທີ່ແນ່ໆກໍຢາກຮູ້ຄືກັນນັ້ນແຫຼະ ວ່າຂັ້ນຕ່ຳນີ້ມີແລ້ວຫວ່າງ 7 ລ້ານ 7 ລ້ານ 8 ລ້ານພຸ້ນເຈົ້າເນາະ ເຈົ້າວ່າບໍ່ຫົວ? ແມ່ນ ບາງທີກໍ 10 ລ້ານ. ຮະ? ເຈົ້າວ່າ 10 ລ້ານບໍ່? ເຈົ້າ. ບໍ່ແນ່ເນາະ ເພາະວ່າມັນເປັນບລັອກເບິດກໍ່ເອົາເດ້ເນາະ. ປະເຫິງນີ້ກໍຕາກຝົນນີ້ກໍຊິແຂງກວ່າເກົ່າຢູ່ຫວາ ພວກບລັອກນີ້ເນາະ ຍາມຝົນນະ ຕາກຝົນ. ສົມມຸດວ່າບໍ່ໄດ້ເຮັດນີ້ກໍ ໂອ້ ຈະຕ້ອງຍ້າຍອອກ ຍ້າຍເຂົ້າໄວ້ຂ້າງໃນແຫຼະ. ເອົາເຂົ້າຕະຫຼາດ. ເອົາໄວ້ບ່ອນນີ້ ເປັນພັນພຸ້ນ. ໂອ້ ໃຊ້ເວລາມື້ສອງມື້ພຸ້ນແຫຼະເນາະ. ຂົນເຂົ້າມ້ຽນແຫຼະ ເພາະວ່າຍາມຝົນແລ້ວມັນອັນນັ້ນເດ້ ມັນຊິເກີດເທົາກອງບັດນີ້ເນາະ ເພາະວ່າເຮົາຍັງບໍ່ໄດ້ເຮັດເດ້. ຕອນນີ້ຫາແມ່ນຢູ່ ຕອນນີ້ນະມັນຍັງບໍ່ອັນນັ້ນເນາະ ຝົນຍັງບໍ່ຄ່ອຍຕົກເນາະ. ຝົນຕົກດຸໆກໍຄືວ່າແຫຼະ. ເຫັນບໍ່ ເຮືອນເຂົາເຈົ້ານະ ເຂົາເຈົ້າຕັ້ງ ຖ້າເປັນໄມ້ເປັນຫຍັງນີ້ລຽບຮ້ອຍແລ້ວ. ເຮືອນນ້ອງແຕ່ງຈິງນະ 10 ປີ ເຂົາເຈົ້າຕັ້ງເສົາຂຶ້ນນະ ເຂົາເຈົ້າບໍ່ໄດ້ເຮັດນະ. ອັນນີ້ຄືກັນແຫຼະນີ້ ຫາເງິນເພື່ອຊິໄດ້ເນາະ. ແມ່ນ. ເພື່ອຊິໄດ້ໄອ້ຄ່າຊ່າງ ດູຊິງອີກ. ໂອ້ ຖືວ່າແບບສຸດໆ ແລ້ວນະ. ນ້ອງຫົວຕ້ອງໄປຫາເຮັດວຽກ ເຮັດວຽກຊ່ອຍກັນກັບນ້ອງສາວເນາະຫົວ. ໂດຍ. ເຈົ້າມາຢູ່ບ້ານຈັກເດືອນແລ້ວຮະ? ຕັ້ງແຕ່ເດືອນ 9. ເດືອນ 9 ທີ່ເຈົ້າມາ? ເດືອນ 11 ເດືອນ 9 ເດືອນ 10 ເດືອນ 11 ເດືອນ 12 ເດືອນ 1 ເດືອນ 2 ເດືອນ 3 ເດືອນ 2 ເດືອນ 3 ນີ້ເນາະ. ເດືອນ 3. 7 ເດືອນບໍ່? ໂອ້ 7 ເດືອນແລ້ວເນາະ. 7 ເດືອນແລ້ວຮູ້ຈັກກັນຊະເນາະ. ແມ່ນ. ຢູ່ດົນ ຖືວ່າດົນເຕີບແລ້ວ ຂ້ອຍຢູ່ ຊິຮອດ ຕັ້ງແຕ່ ຊິຮອດປີແລ້ວ. ແຕ່ລະເທື່ອຂ້ອຍມາແຕ່ເຮັດວຽກ ຂ້ອຍຢູ່ເຮືອນ ຢູ່ບ້ານປະມານທິດໜຶ່ງ ຫຼືວ່າສາມມື້ສີ່ມື້ ຂ້ອຍໄປເຮັດວຽກວ່າ. ສະແດງວ່ານີ້ຢູ່ດົນສຸດແລ້ວເນາະ. ບໍ່ໄດ້ ເຮັດວຽກ ຄືແນວເຮົາໄປກໍຫາງານອັນ ງານບຸງງານບ້ານຫັ້ນແຫຼະເນາະ. ມັນຈັ່ງອັນນັ້ນແດ່. ຢູ່ແຖວເຊໂປນກໍມີຢູ່ວຽກອັນ ຢູ່ຮ້ານເສີມສວຍ ແຕ່ວ່າເດືອນໜຶ່ງລ້ານຫ້າ. ເດືອນລ້ານຫ້າ. ໂອ້ຍ ຢ້ານມັນບໍ່ພໍຊ້ຳ ຢູ່ກິນເອງ. ມັນບໍ່ກຸ້ມດອກ ລ້ານຫ້າ. ລ້ານຫ້າຢູ່ກິນເອງ. ລ້ານຫ້າກໍປະມານ 2000 ກວ່າໜຶ່ງ ບັດເຈົ້າເຊົ່າຫ້ອງຢູ່ອີກ ຫ້ອງລະເທົ່າໃດເດືອນໜຶ່ງ? ເອົາ ສົມມຸດວ່າເດືອນລະ 500,000 ເອົາ ຫ້ອງກິນຢູ່ນຳເຂົາກໍຍັງບໍ່ຄຸ້ມນະ. ແມ່ນ ຕ້ອງລະດັບ 2 ລ້ານປາຍຂຶ້ນໄປພຸ້ນ 3 ລ້ານເນາະ. ແມ່ນ ຂະໜາດ 3 ລ້ານ ເຮົາຢູ່ກິນນຳເຂົາເຈົ້າຍັງເມົານັ້ນ. 3 ລ້ານກໍ 5,000 ບາດ. ແຕ່ວ່າເຮົາ 3 ລ້ານນັ້ນ ເຮົາຢູ່ກິນນຳເຂົາເຈົ້າຫັ້ນໄຄແດ່. ກໍຊິໄດ້ຢູ່. ແຕ່ເຂົາເຈົ້າຈ້າງບໍ່ແພງເນາະ ແຖວນີ້ເນາະ. ແມ່ນ. ຈ້າງຖືກໆໜຶ່ງ ລ້ານປາຍ 2 ລ້ານ ສູງສຸດນະ 2 ລ້ານເນາະ. ແມ່ນ. ງານໜັກໄດ໋ຈັ່ງ 2 ລ້ານນະ ງານເບົາໆກໍຄືວ່າລ້ານປາຍກໍວ່າແຫຼະ ຂາຍພວກເສື້ອພຸງເສື້ອຜ້ານະ ລ້ານກວ່າ ມັນກໍບໍ່ໄຫວເນາະ. ໄປເຮັດຢູ່ວຽງພຸ້ນແຫຼະ. ເຈົ້າວ່າມີໂອກາດຊິໄປຢູ່ບໍ່ ເຈົ້າວ່າ? ຫື? ກໍຢາກໄປ. ໃຈໜຶ່ງກໍຢາກຢູ່ນຳແມ່ແລ້ວເນາະ. ແມ່ນ. ເພິ່ນບໍ່ໄດ້ ຊຸມເຈົ້າຊິອັນນະ ຊຸມເຈົ້າຖາງໄຮ່ແລ້ວລະບໍ່? ຖາງແລ້ວ ອັນ ບໍ່ໄດ້ແບບອັນນັ້ນ ເຮັດບ່ອນເກົ່າຫັ້ນນະ ແຕ່ປີກາຍນີ້. ມີແຕ່ຕັດຫຸ່ນມັນຕົ້ນ ອັນ ມັນອັນນັ້ນຫັ້ນຕິ? ແມ່ນ. ປູກປະມານຈັກຮອບຈັ່ງຢາ? ສອງບໍ່? ປູກຫຍັງ? ເອົາ ປູກເຂົ້າແລ້ວ ປູກເຂົ້າໝ່ອງທາງໂຕເກົ່າ. ຮອບດຽວ. ສັກໄຮ່ຫະ? ແມ່ນ ໄຮ່ ສົມມຸດວ່າເຮົາຖາງປີນີ້ ເຮົາປູກອີກ ປີໜ້າເຮົາປູກອີກ ປູກໝ່ອງເກົ່າຫັ້ນນະ ບັດແລະ ຈັກປີຈັ່ງຢາ ປູກບ່ອນເກົ່າ? 2 ປີ. ເຮົາຊິເຮັດສ່ຳໃດກໍເຮັດ ແຕ່ວ່າ ແຕ່ມັນບໍ່ງາມ ເຮົາເຮັດຕະຫຼອດມັນບໍ່ງາມ. ກໍນັ້ນແຫຼະ ມັນບໍ່ງາມ. ແມ່ນ ປະມານ 2 ປີເຮົາເຮັດມັນຊິງາມ. 2 ປີໄດ້ຢູ່ເນາະ. ແມ່ນ ມັນຍັງເປັນດິນໃໝ່ຢູ່ເນາະ. ເຮົາເຮັດຕະຫຼອດມັນກໍບໍ່ງາມ. ຄືມັນນັ້ນແຫຼະ ຄະແນນຈະປູກແຕ່ບ່ອນເກົ່າ ບ່ອນເກົ່າຕະຫຼອດກໍ ແມ່ນ ກໍບໍ່ງາມ ສານອາຫານ. ປີແລກຫັ້ນມັນງາມ. ປີແລກຫັ້ນງາມ ງາມແລ້ວ ເພາະວ່າມັນ ເວລາເຮົາຈູດອັນນັ້ນແລ້ວ ມັນເປັນພວກໃບໄມ້ໃບຫຍ້າ ເປັນຝຸ່ນເດ້ເນາະ. ໄດ້ຢູ່. ເຂົ້າເບິດແລ້ວບໍ່ເຂົ້າ? ເບິດແລ້ວ. ຮະ? ເບິດແລ້ວ ຊື້ມາແຕ່ດົນແລ້ວເຂົ້າ ໄດ້ແລ້ວ. ເຂົ້າໄຮ່ຊຸມເຈົ້າ ອັນ ໄດ້ຈັກກະສອບເກາະປີນີ້? 10 ປາຍສອບ. 10 ປາຍສອບນະ ມຶງ ສອບລະເດືອນລະເດືອນເນາະ. ເພາະວ່າສອບໜຶ່ງມັນກໍບໍ່ໄດ້ອັນຫຼາຍປານໃດເດ້ ພີ່ນ້ອງເອີຍ. ຊື້ມາປະມານສອງສອບ ສາມສອບແລ້ວ. ຊື້ມາເພີ່ມ ຈັກໜ້ອຍກໍຊື້ເຂົ້ານັ້ນບັດນີ້ເນາະ ເຂົ້າເປັນກະສອບແລ້ວ ເຂົ້າໂລແລ້ວເນາະ. ເອົາ ກໍຊື້ເຂົ້າເປັນໂລ ແນວນີ້ໃດ. ແມ່ນ. ແນວນີ້ຊຸມເຈົ້າຊື້ເຂົ້າເປັນໂລແລ້ວ ນັ້ນນີ້ນະ. ແມ່ນ ຊື້ມາແຕ່ຕອນນັ້ນ. ເບິດເຂົ້າ ເດືອນໜຶ່ງເບິດຈັກກະສອບ? ເດືອນ ເອົາ ສົມມຸດວ່າ 50 ໂລ ເອົາ ໄດ້ບໍ່ເດືອນ? ໄດ້ ເພາະວ່າສາມຄົນ. ສາມຄົນກິນເນາະ. ແມ່ນ. ກໍບໍ່ເປືອງປານໃດ ເດືອນລະສອບນະ ຕີງ່າຍໆເນາະ. ຕ້ອງຫາເງິນໃຫ້ໄດ້ 600,000 ເດືອນໜຶ່ງ 600,000 ກວ່າ. ບໍ່ມີກໍຕິດໜີ້ເອົາ. ຮະ? ບໍ່ມີຕິດໜີ້. ເອົ້າ ຕິດໜີ້ກໍໃຫ້ຕິດບໍ່? ຕິດອັນ 620,000 ຖ້າວ່າຕິດໜີ້ ຖ້າວ່າຈ່າຍສົດອັນ 600,000. ຈ່າຍສົດນີ້ 600,000 ກີບ. ເຂົາກໍຂຶ້ນ ຂົາກໍກິນກຳໄລເນາະ ກິນກຳໄລ 20 ພັນເນາະ. ແມ່ນ. ຕິດເນາະ. ແມ່ນ. ອັນຕ້ອງຈ່າຍເທົ່າໃດ? ຈ່າຍກ່ອນເທົ່າໃດ? ໄປເອົາເຂົ້າມາ. ບໍ່ ຖ້າເຮົາບໍ່ມີເຮົາກໍບໍ່ໄດ້ຈ່າຍກໍໄດ້ ເຮົາບໍ່ມີເດ້. ໄປເຊັນແມ່ນເລີຍ. ແມ່ນ ແລ້ວກໍເອົາເມືອເຂົ້າ ຖ້າເຮົາມີ. ເຂົາໃຫ້ເຊັນຕິ? ໃຫ້ຄົນໃນບ້ານນີ້ເອງ ມີແລ້ວກໍ ຢູ່ໃສ ໃຫ້ ໄປເອົາ? ຮ້ານໂຕເຮົາຊື້ອັນນັ້ນເດ້. ຢູ່ເທິງພຸ້ນ. ແມ່ນ ຊື້ ໝ່ອງເຮືອນນ້ອງບຸດນະ. ແມ່ນ. ເຂົາໃຫ້ອັນນັ້ນຢູ່ເນາະ ໃຫ້ເຊັນຢູ່ເນາະ. ແມ່ນ ເພາະວ່າເຮົາມີ 50 ເຮົາກໍໃຫ້ ໂອ້ ເຮົາ 50. ສົມມຸດວ່າເຮົາເປີດຮ້ານ ເຮົາເອົາເຂົ້າມາຄົງມາຂາຍ ກໍຈະວ່າໄດ້ຂາຍຢູ່ເນາະ. ມັນຫາກລົງທຶນຫຼາຍເດ້ ຊື້ເຂົ້າເນາະ. ແມ່ນ. ສອບໜຶ່ງ 6 ແສນ 6 ແສນ 6 ແສນປາຍ. ໂອ້ ບໍ່ເວົ້າໄປໄກດອກເນາະ ເອົາຮ້ານໃຫ້ແລ້ວກ່ອນຈັ່ງວ່າກັນ. ນອນໄດ້ເລີຍໄດ໋ພີ່ນ້ອງເອີຍເນາະ ຮ້ານນ້ອງຫົວນີ້ ຄືວ່າເປັນເຮືອນໄດ້ເລີຍ ມັນບັກໃຫຍ່ໆເນາະ. ຕຶກ ມື້ໃດແຫຼະຊິໄດ້ຕັ້ງເສົາ ອີກບໍ່ດົນນີ້ມັນກໍຊິເປັນໜ້າຝົນແຫຼະ ຍ້າຍເຂົ້າມ້ຽນກ່ອນເດີ. ໜ້າຝົນຍາກອີ່ຫຼີເນາະ ທາງວ່າ. ຍ້າຍເຂົ້າກອງຕະລ່າງມ້ຽນກ່ອນ. ໄປໃສກໍບໍ່ໄດ້ຍາມຝົນ. ຍາມຝົນໄປລຳບາກ. ແມ່ນ. ແຕ່ວ່າມັນກໍຊິຫຼຸບຢູ່ບໍ່ ໝ່ອງຫົນທາງເຂົ້າມາ? ໂອ້ ບໍ່ວ່າຖົມແລ້ວຍັງຊິຫຼຸບຢູ່. ຖົມ ແຕ່ວ່າດິນອັນນີ້ມັນນະ ຍາມຝົນ ຝົນຕະຫຼອດມັນກໍເລະ. ມັນຍຸບເນາະ. ແມ່ນ. ເວລາເຮົາອັນລົດໃຫຍ່ເຂົ້າມາ. ແຕ່ວ່າເຮົາຖອກໃສ່ອັນ ແມ່ນຫຍັງ ແຮ່ນີ້ໄຄແດ່. ພວກຂີ້ຫີນເນາະ. ແມ່ນ ເອົາໝາກຫີນໝາກຫຍັງໃສ່ແບບ ມັນກໍຊິອັນນັ້ນຢູ່ເຂົາວ່າ ພີ່ນ້ອງເອີຍ. ຖອກໃສ່ອັນ ແຮ່ແບບນີ້ນະ ເນາະ. ເອີ ຄືບໍ່ເຫັນເຂົາເຈົ້າອັນມາແກ່ຊາຍນະ? ເຂົາດູດຖິ້ມຊື່ໆບໍ່ ຫຼືວ່າບໍ່ມາເອົາເລີຍ? ເຂົາຊິມາເອົາຢູ່ ແຕ່ຢ້ານເຂົາເຈົ້າຍັງບໍ່ທັນລົງຫັ້ນນະ ຢ້ານ. ມື້ນັ້ນຫັ້ນສອງເທື່ອບໍ່ ເຂົາເອົາມາ ເຂົາມາເອົາຊາຍ. ເອົາຢູ່ໃສ? ໝ່ອງເຂົາດູດນະ? ແມ່ນ. ຕອນ ຄືວ່າແຫຼະເນາະ ແບບເຂົາເຈົ້າເອົາອັນນີ້ເບິດ ເບິດຫຼາຍ ເຂົາເຈົ້າກໍຕ້ອງເຮັດນັ້ນເຮັດນີ້ໃຫ້ເນາະ. ກໍຄືເຂົາເຈົ້າຕ້ອງເຈາະນ້ຳໃຫ້ບໍ່? ເຂົາເວົ້າວ່າຊິເຈາະນ້ຳໃຫ້ ແຕ່ບໍ່ຮູ້ວ່າເຂົາຊິເຈາະຫຼືບໍ່. ບາງທີກໍເຂົາເຈົ້າໃຫ້ເງິນ ບາງທີເຂົາເຈົ້າກໍເຈາະໃຫ້ນ້ຳ. ໃຫ້ເງິນກໍຊິໃຫ້ເທົ່າໃດ? ແບ່ງກັນຄົນລະບາດ. ຫຼາຍ ຕ້ອງຫຼາຍເດ້ເນາະ. ບໍ່ຮູ້ຄືກັນ 40 50 ລ້ານພຸ້ນແຫຼະເນາະ. ບໍ່ຮູ້ຄືກັນ. ເອົ້າ ເຈາະນ້ຳບາດານນີ້ກໍ ຂະໜາດວ່າເຈາະໃຫ້ເຈົ້ານີ້ກໍຍັງລະດັບເກືອບ 20 ລ້ານ. ແຕ່ເຈົ້າຊິເຈາະແບບນີ້ລະຫວາ? ເຈາະໃຫຍ່ໆແບບຂອງເຈົ້າລະຫວາ? ໃຊ້ຄຸ້ມເນາະ ນ້ຳເນາະ ໃນເຮືອນເຈົ້າເນາະ. ແມ່ນ ເຂົາເຈົ້າປ່ອຍ ໃຊ້ເປັນເທົ່າໃດໂອ່ງກໍບໍ່ເບິດເນາະ. ຈັກໂມງອັນນີ້? ຮະ? ຈັກໂມງ? ປະມານ 10 ໂມງ. ຊິປ່ອຍງົວອີກຈັກໜ້ອຍ. ຮະ? ປ່ອຍງົວ ໄປລ້ຽງງົວ. ໃຜໄປລ້ຽງງົວ? ມື້ວານນີ້ນ້ອງກໍໄປລ້ຽງງົວ. ລ້ຽງງົວໃຜ? ອັນງົວລຸງ ເພາະວ່າເຮືອນລາວບໍ່ມີຄົນລ້ຽງລະ ໃຫ້ຊຸຂ້ອຍລ້ຽງ. ເຈົ້າລ້ຽງ? ແມ່ນ. ເຈົ້າໄປລ້ຽງຢູ່ໃສ? ພຸ້ນ ແຖວສວນພຸ້ນ. ຈັກໂມງເຈົ້າມາ? 2 ໂມງ. 2 ໂມງ. ແມ່ນ. 10 ໂມງໄລ່ໄປພຸ້ນ. ແມ່ນ. ໄປລ້ຽງ 2 ໂມງກັບມາ. ແມ່ນ. ໄລ່ງົວມາ. ແມ່ນ. ໂຢ ແມ່ນບໍ່? ເພາະວ່າເຂົາເຈົ້າເອົາມາ ມັນຕ້ອງຄ່ຳ 3 4 ໂມງພຸ້ນແລ້ວຈັ່ງມາ. ເພາະວ່າແຖວນີ້ 2 ໂມງເຂົາເອົາມາ. ເອົາເຂົ້າຄອກບໍ່? ແມ່ນ. ບໍ່ຫວາ. 2 ໂມງເຂົາກໍເອົາເມືອມັດລະ ໃຫ້ມັນກິນ. ງົວຈັກໂຕ? ໂຕໜຶ່ງ. ບໍ່ ທີ່ເຈົ້າໄປລ້ຽງນະໂຕດຽວ? ແມ່ນ. ໂອ້ຍ ຄິດວ່າຫຼາຍໂຕ. ບໍ່. ຄືແບບເຈົ້າໄປລ້ຽງແລ້ວ ລາວຊິເອົາເງິນໃຫ້ເຈົ້າບໍ່ ຫຼືແນວໃດ? ບໍ່ ອັນ ລ້ຽງເອົາລູກມັນ. ແມ່ນ. ເອີ ລ້ຽງໃຫ້ນ້ອງຊາຍ ນ້ອງຊາຍເຮົາ. ໂຕແມ່ຫຼືໂຕຜູ້? ໂຕແມ່ ແລ້ວກໍລູກລາວໂຕໜຶ່ງ ໂຕຜູ້. ປີໜຶ່ງບໍ່? ແມ່ນ. ສົມມຸດວ່າມັນໄດ້ລູກນີ້ ຄືແບບປີນີ້ຂອງເຈົ້າ ປີໜ້າກໍຂອງລາວບໍ່? ແມ່ນ. ລ້ຽງໃຫ້ນ້ອງຊາຍ ບັດລາວໃຫຍ່ມາຢາກໄດ້ເມຍ. ຮະ? ວ່າລ້ຽງໃຫ້ນ້ອງຊາຍ. ລ້ຽງໃຫ້ນ້ອງຊາຍ. ແມ່ນ ບັດມັນໄດ້ລູກແລ້ວ ນ້ອງຊາຍໃຫຍ່ມາລະ ຢາກໄດ້ຄືກັນ. ຢາກໄດ້ເມຍ. ບັດຢາກໄດ້ເມຍ ຢາກໄດ້ລົດໄປຫຍັງກະໄດ້ງົວເປັນຂອງຕົວເອງເດ້ ແລ້ວກະ ສົມມຸດວ່າໄດ້ງົວໂຕໃຫຍ່ນີ້ ແມ່ນເຮົາຈັດຈັດງານບໍ່ຍາກເນາະ. ເອີ ຄືຢູ່ ຕ້ອງລ້ຽງຫຼາຍໆໂຕ ຈັ່ງອັນນັ້ນ ຈັ່ງຄຸ້ມ. ງົວ ປີໜຶ່ງເຈົ້າກໍໄດ້ແລ້ວເດ້ ສົມມຸດວ່າປີລະລູກລະລູກ ກໍງົວມັນໄດ້ລູກໄວເດ້ ປີໜຶ່ງກໍປີລະລູກໂລດລະ ໄດ້ຢູ່ ກໍດີກວ່າຢູ່ຊື່ໆເນາະ. ແມ່ນ. ໄປລ້ຽງມັນ ອັນນັ້ນ ໄປລ້ຽງໃນສວນເຂົາເຈົ້າບໍ່ ຫຼືຈັ່ງໃດ? ລ້ຽງແຖວແຄມຫ້ວຍນະ. ແຄມຫ້ວຍຕິ? ແມ່ນ. ຄືບໍ່ລ້ຽງແບ້ນະ? ບໍ່ມີ. ໃນບ້ານເຈົ້າຄືແບ້ຫຼາຍແທ້? ແບ້ເຂົາເຈົ້າ ມີແຕ່ໂຕໃຫຍ່ໆ ແບ້ ບາດໂທ້. ແບ້ເຂົາປ່ອຍຊື່ໆ ເຂົາບໍ່ໄດ້ລ້ຽງແບ້. ເນາະ. ແມ່ນ. ມັນບໍ່ເຂົ້າກິນມັນກິນຫຍັງເຂົາເຈົ້າບໍ່? ມັນກໍເຂົ້າຢູ່ ແຕ່ວ່າເຂົາຊິປ່ອຍ. ເຂດແຖວນີ້ງົວແພງເດ້ພີ່ນ້ອງເອີຍເນາະ. ໂຕໜຶ່ງນີ້ຫຼາຍລ້ານ ປະມານ 6-7 ລ້ານ ມັນກໍແລ້ວແຕ່ຂະໜາດມັນຄືກັນ. ໂຕໃຫຍ່ໆກໍແພງຫັ້ນນະພີ່ນ້ອງເອີຍເນາະ. ໂອ້ ເຈົ້າໜາວຢູ່ບໍ່? ໜາວ. ຮະ? ໜາວ. ຕອນນີ້ເຈົ້າໜາວບໍ່? ໜາວຢູ່ ແຕ່ບໍ່ໄດ້ໜາວປານໃດ. ບໍ່ ຂ້ອຍຄື ຂ້ອຍຄືໜາວແທ້ວະ. ມື້ວານນີ້ໜາວ. ໜາວແຮງເລີຍ ຂ້ອຍບໍ່ສະບາຍ ລົດໜາວ. ໄດ້ກິນເຂົ້າລະ? ປວດຫົວ. ບໍ່ ບໍ່ໄດ້ກິນ ຍັງບໍ່ໄດ້ກິນ. ຂ້ອຍຊິໄປບ້ານອັນນັ້ນ ຂ້ອຍຊິໄປບ້ານພໍ່ຕູ້ປືນແກັບກ່ອນ. ຂ້ອຍຊິໄປເຊໂປນກ່ອນພີ່ນ້ອງ. ເມຍລາວຍັງນ້ອຍເນາະ. ຮະ? ວ່າເມຍລາວ. ແມ່ນ ໄດ້ລູກແລ້ວເດ້ເມຍລາວ. 2 ເດືອນປາຍແລ້ວລູກລາວ ເຫັນບໍ່? ລາວຄືເຖົ້າ. ຮະ? ລາວນະ ລາວ 60 ປາຍ ເກືອບ 70 ແຫຼະ. ເມຍລາວຫາກະອາຍຸ 16 ປີ. 17 16 17 ແລ້ວ ປະມານນັ້ນ. ຫາກະໄດ້ລູກ. ບໍ່ ສົມມຸດວ່າເປັນເຈົ້າ ໃຫ້ເຈົ້າເອົາໄດ້ບໍ່ ພໍ່ຕູ້? ກະບໍ່ຮູ້ຄືກັນ ເພາະວ່າແບບຄືລາວເວົ້າຫັ້ນນະ ມັນແບບໃສ່ແໜ້ນຫັ້ນນະ ເຮົາເລືອກບໍ່ໄດ້. ເອີໆ ຖ້າວ່າແບບເລືອກໄດ້ກໍບໍ່ຢາກເອົາໄດ້ ກົວພໍ່ເຮົາອີກ. ສ່ຳເອີ້ນພໍ່ເຖົ້າເລີຍ. ສົມມຸດວ່າຍ່າງໄປນຳກັນກໍ ໂອ້ ບໍ່ກ້າເລີຍຕິ. ມັນບໍ່ແນ່ໃດ ສາຍໜິ່ງສາຍແໜ້ນ ຄື ນັ້ນແຫຼະ ຄືທີ່ຮູ້ວ່າ ຖ້າວ່າແບບບໍ່ເລືອກໄດ້ກໍ ຖ້າເປັນໄປໄດ້ກໍ ເປັນໄປໄດ້ ແມ່ນ ບໍ່ເອົາເນາະ. ແຕ່ວ່າເຮົາເລືອກບໍ່ໄດ້ ຖ້າແມ່ນສາຍແໜ້ນ ບໍ່ ມັນເນື້ອຄູ່ເຮົາແທ້. ເອີ ເນື້ອຄູ່ເດ້. ແມ່ນ. ເນື້ອຄູ່ກັນເດ້. ບາງທີເຈົ້າອາດຊິເກີດຕາມຫຼັງເນາະ ເຮົາອາດຊິເກີດກ່ອນແບບນີ້. ປໍ ເທົ່າໃດທົບເນາະ ອາຍຸນີ້ຫ່າງກັນບັກຫຼາຍນີ້. ເບິ່ງແລ້ວຄົນ ສ່ຳຂ້ອຍກັບເຈົ້າລວມກັນ ລວມກັນກັບເຈົ້າກໍຍັງບໍ່ທໍ່ລາວ. ຂ້ອຍ 30 ເອີຍ 30 34 35 ເຈົ້າ 10 20 ຊະ ອ້າວ ເອີ 20 40 ຂ້ອຍຫາກະເຫັນຄລິບລາວໄດ໋ ອັນເວົ້າ ບໍ່ຕຽງເອົາລົງເຟສ. ຂ້ອຍຫາກະເຫັນວ່າ ອ້າວ ໂອ້ ເຖົ້າ ຕອນນັ້ນເມຍລາວຍັງບໍ່ໄດ້ທ້ອງນະ ຕອນນັ້ນຈຸມຂ້ອຍເຂົ້າໄປຖ່າຍຈັ່ງໃດ. ອັນນີ້ລາວ ຕອນນັ້ນກໍຄືເອົາກັນໄດ້. ແລກໆຂ່າວຕອນນັ້ນລາວຈົນຊິເລີກກັນກັບເມຍລາວ ເພາະວ່າ ສ່ຳພໍ່ເຖົ້າແມ່ເຖົ້າ. ລາວຫັ້ນນະ ເອີ້ນແມ່ເຖົ້າພໍ່ເຖົ້າ ລາວເຖົ້າກວ່າແມ່ເຖົ້າອີກ. ໜວດລາວກໍຫງອກເບິດແຫຼະ ຜົມລາວກໍຫງອກເບິດແຫຼະ ເນາະ. ຍັງໄດ້ລູກນ້ອຍ ຍັງໄດ້ເມຍນ້ອຍ. ເມຍລາວແຕ່ລະຄົນນະໄດ້ເມຍນ້ອຍເບິດເດ້ ເມຍອາຍຸນ້ອຍໆໜຶ່ງ. ຈັກຄົນລະເມຍລາວ? ສາມ ສາມສີ່ຄົນນີ້ແຫຼະ ແຕ່ລະຄົນກໍປະມານ 17 16 ຄືແບບທີ່ລາວເອົານະ ພີ່ນ້ອງກັນເດ້. ທີ່ເມຍເກົ່າລາວນະເປັນພີ່ນ້ອງກັບເມຍໃໝ່. ເມຍໃໝ່ທີ່ລາວຢູ່ນຳປັດຈຸບັນນີ້ ລາວກໍໄດ້ລູກນຳກັນກັບເມຍເກົ່າລາວຄົນໜຶ່ງ. ເຮືອນກໍໃກ້ໆກັນ ເຮືອນແມ່ເຖົ້າເກົ່າກໍຢູ່ໃກ້ໆກັນກັບເຮືອນລາວ. ເອີ ຫ່າງກັນປະມານສ່ຳນັ້ນແຫຼະ. ໂອ້ ພໍ່ຕູ້ນີ້ຄັກອີ່ຫຼີວ່າ ສະເໜ່ແຮງ. ເຈົ້າ ລາວມີສະເໜ່ຈັກເຂົາເນາະ. ຢາກມີສະເໜ່ຄືລາວ. ຮະ? ໂອ້ຍ ບໍ່ມີກໍມີຄົນລົມຢູ່ດອກ. ບໍ່ມີ. ມີຄົນຕ່າງປະເທດ ຫຶ? ເພິ່ນແຊັດມາຫາຂ້ອຍ ວ່າຢາກໄດ້ເຟສນ້ອງຫົວວ່າຊັ້ນ. ຂ້ອຍ ຄະແນນຂ້ອຍຈີບລາວຕິດ ເພິ່ນວ່າ ເພິ່ນອີ່ຫຍັງວະ ເພິ່ນເວົ້າວ່າ ເພິ່ນຊິໃຫ້ອີ່ຫຍັງແຫຼະ ເພິ່ນເວົ້າ ເພິ່ນຂໍເຟສນຳຂ້ອຍ ຂໍເຟສເຈົ້ານຳຂ້ອຍ ຂ້ອຍວ່າຂ້ອຍບໍ່ມີເຟສນ້ອງຫົວເດີວ່າ. ຫວ່າງສອງສາມມື້ນີ້ແຫຼະເພິ່ນແຊັດມາ ອ້າຍຢູ່ຕ່າງປະເທດ ເພິ່ນວ່າ. ມີບໍ່ຄົນຕ່າງປະເທດແຊັດມາຫາເຈົ້າ? ຫົວ ມີບໍ່ຕ່າງປະເທດແຊັດມາຫາເຈົ້າ? ມີຢູ່. ຄົນຢູ່ເມືອງນອກເດ້. FC ເຂົາແຊັດມາມີຢູ່. ເຮົາຍັງບໍ່ໄດ້ອັນນັ້ນ ເຮົາຍັງບໍ່ໄດ້ມີເຟສນ້ອງຫົວ. ດຽວ ວ່າຊິວ່າຈັ່ງໃດລະບັດນີ້. ດຽວມື້ໜ້າ ດຽວເຮົາຊິອັນນັ້ນໄປໃຫ້. ເຖົ້າເຕີບເດ້ລາວກໍໄດ້ ຄົນມີອາຍຸແລ້ວເດ້. ໄດ້ບໍ່? ໂອ້ໂຫ. ດຽວຊິໃຫ້ນ້ອງຫົວເພິ່ນແອັດໄປຫາເດີ ອ້າຍ ຄັນວ່າເບິ່ງຄລິບຢູ່ນີ້ເດີ. ອາຍຸລາວຈັກປີລະ? 40 50. ຄົນຢູ່ເມືອງນອກຊິ 50 ບໍ່ເຖົ້າປານໃດຕິເນາະ. ຫຼາຍຄົນຢູ່ ແຕ່ວ່າເພິ່ນຢາກໄດ້ເຟສບຸກເຈົ້ານະ. ຂ້ອຍຫາກບໍ່ໄດ້ມີເຟສບຸກກັນກັບລາວໄດ໋ ພີ່ນ້ອງເອີຍເນາະ. ເຟສບຸກເຈົ້າຊື່ຈັ່ງໃດເກາະ? ມະນີ ມະນີ ເປັນພາສາອັງກິດ. ມະນີ ມະນີເນາະ. ແມ່ນ. ພິມເຂົ້າໄປເບິ່ງເດີພີ່ນ້ອງ. ໂອ້ ເຂົາເຈົ້າເລີກໂຮງຮຽນແລ້ວເນາະ. ແມ່ນ. ໄປແລ້ວຊະພີ່ນ້ອງເອີຍເນາະ ບໍ່ຮູ້ວ່າພໍ່ຕູ້ລາວຊິຢູ່ຫຼືບໍ່ເນາະ. ເພາະວ່າລາວໄປອັນນ່າຕະຫຼອດ ໄປຖາງໄຮ່ ຖາງໄຮ່ ຊ່ວງນີ້ລາວຖາງໄຮ່ເດ້. ບໍ່ກິນເຂົ້າກ່ອນບໍ່? ລາວດຸເດ້. ບໍ່ເປັນຫຍັງ ອ້າຍຊິນັ້ນ ຊິໄປກິນ ຢາກກິນເຝີຢູ່ເຊໂປນ ບໍ່ໄດ້ກິນດົນແຫຼະເນາະ. ເຂົ້າເຊົ້າໄດ໋ນີ້ ໜັກຫົວແຮງອັນນີ້. ແລກໆວ່າຊິອອກໄປຖ່າຍງານບໍ່ໄດ້ເລີຍ. ບໍ່ໄດ້ອັນນັ້ນ ໄປຫາພໍ່ຕູ້ແຕ່ເຫິງ ເພາະວ່າມີວຽກກັບລາວແດ່ຫັ້ນນາ ກໍເລີຍຊິໄປຫາລາວກ່ອນເນາະ. ໂອເຄຊະພີ່ນ້ອງເອີຍເນາະ ລ່ຳລາແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ມື້ນີ້ເຂົ້າມາຫານ້ອງຫົວເພິ່ນ ພີ່ນ້ອງເອີຍເນາະ. ບໍ່ໄດ້ເຈີກັນຈັກມື້ແລ້ວຫົວ? ຫຼາຍມື້ແລ້ວເນາະ. ຫຼາຍມື້ແລ້ວເນາະ. ແມ່ນ. ສາມມື້ ຕັ້ງແຕ່ມື້ອ້າຍຂຶ້ນມາຫັ້ນບໍ? ແມ່ນ. ໂອ້ ຫຼາຍມື້ແລ້ວເນາະ. ແມ່ນ. ຫຼາຍມື້ແລ້ວ ຫຼາຍມື້ແລ້ວ ພີ່ນ້ອງເອີຍເນາະ. ເຈົ້າຊິໄປລ້ຽງງົວລະ? ໄປເລີຍບໍ່? ຍັງຊັກເຄື່ອງ ບາງທີແມ່ໄປລ້ຽງ. ປ່ຽນກັນລ້ຽງ. ລ່ຳລາແລ້ວ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີເນາະ. ທາງນ້ອງເພິ່ນກະນີ້ແຫຼະ ຮ້ານກຸງຮ້ານຄ້າເພິ່ນກະຍັງຢູ່ຄືເກົ່າຢູ່ພີ່ນ້ອງເອີຍເນາະ. ໂອ້ຍ ຈັກປີໃດຊິໄດ້ປຸກໄດ້ສ້າງເນາະ. ເອົາ ລຸ້ນເບິ່ງນຳກັນເນາະ. ນ້ອງຈັນໄດ້ເງິນຫຼາຍໆພຸ້ນແຫຼະ ດຽວຈັ່ງວ່າກັນອີກເທື່ອໜຶ່ງເນາະພໍ່ເນາະ. ໂດຍ ເອົາ ສະບາຍດີເດີພີ່ນ້ອງເດີເນາະ.